ະບາຍດີ. ດຽວນີ້ກະ 2 ໂມງຕອນສວຍ ພວກເຮົາຫ້າຄົນກໍໄດ້ອອກມາແວ່ຮ້ານອາຫານຕຳແຊບດົງນາໂຊກ. ກໍຊິເປັນຮ້ານນ້ອຍໆຢູ່ຄຣີມທາງ. ອັນນັ້ນກໍຊິເປັນສີ່ແຍກໄຟແດງດົງນາໂຊກເນາະ. ໂອເຄ ເຮົາຊິເຂົ້າໄປເບິ່ງທາງໃນເນາະ ວ່າຮ້ານຕຳແຊບດົງນາໂຊກເປັນແບບໃດ. ສະບາຍດີເດີ. ໂອ້ ສະບາຍດີປີໃໝ່. ສະບາຍດີປີໃໝ່. ມື້ນີ້ກໍໄດ້ອອກມານຳກັນຫ້າຄົນເນາະ. ຊື່ຮ້ານຂອງເພິ່ນຕຳແຊບດົງນາໂຊກ. ແມ່ນແລ້ວ. ໃຄແນ່ເພິ່ນຂຽນເປັນພາສາອັງກິດ ເຮົາພໍອ່ານໄດ້. ໃກ້ໆໄຟແດງດົງນາໂຊກໂລດ. ມື້ນີ້ເຮົາມານຳໃຜ? Introduce ໄດ້ບໍ່ ບ່າວລັດ? ໂອ້ ແຕ່ລະຄົນນັ້ນເວົ້າຊື່ຕົວເອງໂລດ. ບໍ່ ໂອເຄ ເອົາ ເລີ່ມເຮົາກ່ອນເນາະ. ໂອເຄ. ອັນນີ້ແມ່ນຊື່ອ້າຍລັດໃຈດີເດີ. ອ້າຍລັດໃຈດີມາແຕ່ຈາກບ້ານປາກທາງເນາະ. ເອີ ມາປາກທາງ. ແລ້ວນ້ອງສາວນັ່ງຂ້າງໆ ແມ່ນຜູ້ໃດເນາະ? ໂອ້ ຖາມນ້ອງສາວເລີຍ. ສະບາຍດີ. ຊື່ກັບເຮເລນເດີ ມາແຕ່ອັນຄຳໃຕ້ ຈຳປາສັກ. ໂອ້ ມາແຕ່ຈຳປາສັກ. ໂດຍ. ເຮເລນບໍ່? ໂດຍ. ເຮເລນ. ເຮເລນ. ໂອ້ ຊື່ຕ່າງປະເທດພຸ້ນໃດ. ຊື່ຕ່າງປະເທດໃດ. ວ້າວ. ຄື ດຽວກ່ອນ ຊື່ລາວເດ້ແມ່ນຫຍັງ? ເລນ ກະເລນ. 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 ຮູ້ຈັກບົ້ງກະເລນບໍ່? ກະເລນ. ບົ້ງກະເລນ ກຶກໆໆ. ແມ່ນ. ແຕ່ໂຈ້ຄືຈະບໍ່ເຄີຍເຫັນ. ຊື່ ໂຈ້ບໍ່ຮູ້. ຊື່ບົ້ງກະເລນ. ເອີ ມັນມີທີ່ໄປທີ່ມາບໍ່? ແມ່ນ. ເຈົ້າ ບໍ່ ທີ່ຈິງມັນຊື່ເຮເລນຫັ້ນແຫຼະ ແຕ່ວ່າຄົນລາວເຮົາເອີ້ນບໍ່ເປັນເນາະ ເຂົາຈະປ່ຽນມາໃຫ້ເປັນກະເລນ. ໂອ້ ເຂົາຈະປ່ຽນໃຫ້ເຈົ້າ. ປັດຈຸບັນນີ້ເຮເລນບໍ່ຮູ້ຈັກ ຈັກແຕ່ກະເລນ. ເອີ ໂອ້ ງ່າຍວ່າບົ້ງກະເລນໂລດ. ບໍ່ ເຮເລນກໍຈື່ງ່າຍຢູ່ ຊື່ຕ່າງປະເທດເດ້. ຢູ່ລາວເຂົາເຈົ້າຈື່ຍາກ. ເຂົາເອີ້ນຍາກ. ເຂົາເຈົ້າມັກເອົາໄປໃສ່ໂລດ ໂອ້ ບົ້ງກະເລນໂລດ. ຊື່ເລນຊະ ເລນເນາະ. ໂດຍ. ປ່ຽນຊື່ໃຫ້ລາວອີກລະ. ບໍ່ ເອີ້ນແບບໃດກໍໄດ້ ເອີ້ນສັ້ນໆໄດ້. ເອີ ຊື່ເລນ ເປັນຊື່ເລນ. ແລ້ວທາງພີ້ກໍມີນ້ອງສາວແນະນຳຕົວເອງໄດ້ບໍ່? ຊື່ຍຸ້ຍເດີ ມາແຕ່ຊຽງຂວາງ. ໂອ້ ມາແຕ່ຊຽງຂວາງ. ເຈົ້າບໍ່ຝາກຊ່ອງເຈົ້າແດ່ບໍ່? ຍັງບໍ່ໄດ້ເປີດເທື່ອ. ໃຫ້ໂຈ້ເປີດໃຫ້. ໂອ້ ໂອເຄ. ອີກບໍ່ດົນເນາະ ເພິ່ນກໍຊິມີຊ່ອງຂອງເພິ່ນ. ໂດຍ. ເຈົ້າໄປຕັ້ງ ໄປຂຶ້ນຊື່ ຊິໃສ່ຊື່ຫຍັງ? ຊື່ຊ່ອງຫັ້ນນະ. ຄືຍົກຕົວຢ່າງຂອງລາວເນາະ. ເອົາຜູ້ນີ້ແດ່. ເອີ ຜູ້ນີ້ຊື່ຕຸນ ມາຈາກອັນນ່າ ໂອກແລນ ຄາລິຟໍເນຍ. ໂອກແລນ ຄາລິຟໍເນຍ. ໂອເຄ. ແຕ່ວ່າຜູ້ນີ້ເພິ່ນກໍຫາກໍຕັ້ງຊ່ອງເນາະ. ຕັ້ງຊ່ອງໃໝ່. ເອີ. ອັນນ່າ ຊື່ກ້ອງຊ່ອງເຈົ້າແມ່ນຫຍັງ? ຕຸນ Travel Channel. ໂອເຄ ຕຸນນັ້ນ ຕຸນ Travel Channel. ເອີ ຕຸນ Channel. ສະເປວແນວໃດຕຸນເອົາ? TOUN. TOUN, just like that. ໂອເຄ. ຕຸນນີ້ຫາກໍມາລາວໄດ້ອາທິດປາຍເນາະ. ເອີ ຫາກໍມາລາວແລ້ວ ລາວກໍມັກເຮັດ. ໄອ້ໂຈ້ກໍຂຶ້ນໃຫ້ເພິ່ນຢູ່. ເອີ ເຈົ້າ ລາວຊິຂຶ້ນຊ່ອງໃຫ້ພີ່ນ້ອງຕິດຕາມເພິ່ນເນາະ. New YouTuber. ເອີ ຢູທູບເບີໃໝ່. ເອີ ລູກສິດໄອ້ໂຈ້ຫັ້ນແຫຼະ. ເດ້ ຊ່ອງຂອງເພິ່ນ ເພິ່ນກໍມີ five subscriber. ໂອເຄ not bad. ຫາກໍມີ ອ້າຍຫາກໍ subscribe ໃຫ້. ເຮັດໄດ້ຈັກມື້ແລ້ວນີ້? ເຮັດໄດ້ ສອງມື້ເນາະ. ສອງມື້ເນາະ ມື້ທີສອງແລ້ວນີ້. ວ້າ ດີໃຈນຳ. ວ້າວ not bad. ເອົາໄປຕັ້ງຊື່ຂອງເຈົ້າມາ. ເອເລນເຫັນເປັນຢູທູບເບີນຳເຮົາບໍ່? ຖາມເອົາ ຖາມເອົາເທື່ອລະກ່ອນດູ. ຄັນເຮັດໄດ້ກໍດີເນາະ ເຮັດໄດ້ກໍດີ. ໂຄດດີແລ້ວແຫຼະ. ເວົ້າງ່າຍຊະ ເອີ ຕື່ນເຊົ້າມາແລ້ວມີຄວາມສຸກ. ອໍ ສຳລັບອັນນ່າ ຢູ່ປະເທດລາວເນາະ ແບບອັນນ່າ ອ້າຍລັດນີ້ ເຮົາກໍດີໃຈນຳ ເພາະວ່າເພິ່ນຫາກໍມີອິນຄຳ. ເພິ່ນຫາກໍເປີດໃຫ້ໄດ້ສາມມື້ ມື້ນີ້ມື້ທີສາມ. ເຮົາກໍເປີດໃຫ້ອ້າຍນະ. ມື້ທີສາມ ໄດ້ເຫັນເຫດຜົນດີແລ້ວເນາະ. ໂອ້ ຕື່ນເຊົ້າມາອ້າຍມີຄວາມສຸກ. ມີຄວາມສຸກ ເອີ ເພິ່ນເຫັນເງິນເພິ່ນຂຶ້ນ. ເອີ ເຫັນ ອັນນີ້ຄົນ ໂອ້ ຄວາມຮູ້ສຶກອ້າຍໂຈ້ທີ່ຜ່ານມາເນາະ ເຮົາບໍ່ເຄີຍຮູ້ຈັກຫັ້ນນະ ລາວຄືຊິມີຄວາມສຸກຫຼາຍ. ະວ່າລາວໄດ້ຫຼາຍເດ້ ເຮົາໄດ້ໜ້ອຍໆ ເຮົາກໍຍັງມີຄວາມສຸກເລີຍ. ບໍ່ເຄີຍບອກໃຜອີກແລ້ວ. ໝໍບໍ່ບອກໃຜເດ້ ຂ້ອຍໄດ້ໄປຂໍຮ້ອງຂໍຖາມເບິ່ງນຳລາວ ລາວຈັ່ງເປີດ ລາວກໍບໍ່ໂຊໃຫ້ໃຜເບິ່ງອີກນະ. ມື້ນີ້ເຮົາສັ່ງອີ່ຫຍັງກິນມື້ນີ້ນະ? ມື້ນີ້ມີເມນູຫຍັງແດ່? ນີ້ນ້ອງສາວມັນຊິສັ່ງ ສັ່ງຕຳເນາະ. ໂດຍ ແລ້ວກໍເຂົ້າ. ໂອ້ ຊ່ວງປີໃໝ່ນີ້ ຄັນແມ່ນໃຜເປີດຮ້ານນີ້ຊິໄດ້ເງິນໂລດໂຈ້ ເພາະວ່າຮ້ານໃດກໍຫຼາຍຮ້ານຊິປິດ ແຕ່ອັນ ຄັນເພິ່ນເປີດໄດ້ ມັນເຈົ້າຂອງຕ້ອງໄດ້ເຮັດເອງ ເຈົ້າຂອງເອງໝົດ. ອ້າຍກັບນ້ອງກັນໝົດ ແຟນເຮັດທາງຫຼັງຊ່ອຍກັນໝົດ. ພະນັກງານນີ້ສ່ວນຫຼາຍເຂົາເຈົ້າຊິກັບບ້ານ ຫຼືວ່າເຂົາເຈົ້າຊິໄປຫຼິ້ນນະ ເຂົາເຈົ້າບໍ່ມາເຮັດວຽກ. ຄືຮ້ານຂອງມັນເນາະ ປີໜຶ່ງມີເທື່ອໜຶ່ງ. ມັນໃຜເປີດໄດ້ລະມັນໄດ້ເງິນ. ແມ່ນ ເປີດຮ້ານອາຫານນີ້ບໍ່ແມ່ນທຳມະດາເດ້ ເຮົາຕ້ອງໄດ້ໃຊ້ເຫື່ອໃຊ້ແຮງ. 4 ປີໂຈ້ ອ້າຍເຮັດມາແລ້ວ. ໄປເຮັດມາແລ້ວ. ບັດນີ້ເຮົາເຮັດ ຫາເຮັດແຕ່ແນວງ່າຍໆ ບັດນີ້. ເປັນຈັ່ງໃດ ມາລາວນີ້? ມາກໍມ່ວນ ຊິໄດ້ກັບວັນທີ 2 ເດືອນໜ້າ ແຕ່ຢາກຢູ່ອີກຢູ່ ຢູ່ຕໍ່ອີກເດືອນໜຶ່ງ ຄາວຽກຕ້ອງໄດ້ເມືອ. ແລ້ວຮູ້ສຶກຈັ່ງໃດ ມາລາວຄັ້ງທຳອິດນີ້ນະ ຮູ້ສຶກແບບຄວາມ ຕື່ນເຕັ້ນລະວະ? ຕື່ນເຕັ້ນເນາະ. ຢາກເຫັນນັ້ນຢາກເຫັນນີ້. ຮູ້ສຶກວ່າມັກຫຼາຍເນາະ. ມັກຫຼາຍອະ. ລະວັນທີ 2 ເດືອນໜ້ານີ້ ຄິດຢາກກັບຢູ່ບໍ່ລະ? ໃນໃຈບໍ່ຢາກກັບ ແຕ່ຈຳເປັນຕ້ອງໄດ້ກັບ. ໂອ້ ໃນໃຈບໍ່ຢາກກັບ ຈຳເປັນຕ້ອງໄດ້ກັບ. ລະກັບໄປນີ້ ອັນນ່າ ກະວ່າອີກດົນປານໃດຊິກັບມາອີກ? ບາງທີເດືອນ ປີໜ້າ. ປີໜ້າເນາະ. ເດືອນ 6 ເດືອນ 7. ເດືອນ 6 ເດືອນ 7 ປີໜ້າພຸ້ນນະ. ເດືອນ 6 ເດືອນ 7 ເດືອນ 8 ຊິໄດ້ມາ ຢາກມາ 3 ເດືອນປີໜ້າ. ຍາມຝົນ ຊິມາເຖິງຍາມຝົນ. 6 7 8 ຢາກມາເຮັດຢູທູບກັບເຈົ້ານີ້ລະ. ເຮົາກໍຊິຢູ່ນີ້ແຫຼະ ຢູ່ລາວນີ້ແຫຼະ. ໂຈ້ກໍ ບໍ່ ຊ່ວງເຮົາກັບຢູ່ ຫາກແຕ່ວ່າເຮົາກໍຊິກັບມາ ຫາກແຕ່ວ່າຕອນເພິ່ນມານີ້ ເຮົາກໍຊິຢູ່ນີ້ແຫຼະ. ເຮົາໝາຍຄວາມແບບຊັ້ນ. ກັບມາ ເມື່ອອາດຈະກັບມາໃໝ່ກໍໄດ້ ກໍມີ. ບໍ່ ອັນ ແປວ່າມາລາວນີ້ ເຈົ້າແບບຮູ້ສຶກວ່າດີໃຈເນາະ. ແມ່ນ. ຫຼິ້ນມາມ່ວນ. ແລ້ວກໍບາດສົມມຸດວ່າຣີທາຍນີ້ ຊິບໍ່ຄິດຢາກກັບມາຢູ່ບ້ານເຮົາບໍ່? ຢາກມາຢູ່ພີ້ແຫຼະ. ຢາກມາຢູ່ພີ້. ຣີທາຍຄືຄົນອື່ນຫັ້ນແຫຼະເນາະ. ມີຫຼາຍຄົນ. ໂຕກັບໄປຖອນເງິນເດີ ມາເທື່ອໜ້ານີ້ອ້າຍຊິພາໄປຊື້ດິນ. ຄັນພຸ້ນຊິມາຢູ່ລາວ ມາກ່ອນອື່ນໝົດ ໂຕຕ້ອງໄດ້ມີດິນຢູ່ລາວ. ຫຼືວ່າຊິໄປເອົາກ່ອນກັບນີ້ເລີຍບໍ? ໄປເອົາດິນກ່ອນກັບນີ້ບໍ? ດິນຄັນຊື້ ອ້າຍແນະນຳຢ່າຊິໄປຊື້ໄກຫຼາຍ ເອົາແບບຊານເມືອງ ອອກເມືອງ ອອກນອກເມືອງໜ້ອຍໜຶ່ງ. ຊານເມືອງ ໃນເມືອງມັນກໍແພງໂພດ ຊື້ກໍໄດ້ໜ້ອຍ. ເຮົາເອົາຊານເມືອງ ຫຼາຍປີຕໍ່ມາມັນຄວາມຈະເລີນກໍລາມໄປລາມໄປ ຢູ່ຊານເມືອງກໍກາຍເປັນໃນເມືອງໄປເລີຍນະ. ໃຫຍ່ຂຶ້ນທັນທີໂລດ. ດຽວນີ້ຍັງໂອເຄຢູ່ ໄປຊື້ຊານເມືອງກໍບໍ່ໄກເອົາ ເອົາຫຼາຍກໍຢູ່ໃກ້ແຖວອ້າຍຫັ້ນ. ນີ້ແຫຼະ ຄົນມາປະເທດລາວເນາະ ແບບເຮົາເວົ້າແຫຼະ ຜູ້ໃດມາຄັ້ງທຳອິດ ອັນນ່າ ໄດ້ມາກະສ່ຳກັບວ່າອັນຕິດເນາະ. ມັນຜ່ອນຄາຍ ມາແລ້ວຢາກມາອີກຫັ້ນນະ ຮູ້ບໍ່? ບໍ່ວ່າແມ່ນໃຜເນາະ ມັນສະບາຍໃຈເນາະ. ແມ່ນບໍ່? ເຈົ້າກໍ same thing ເນາະ. ແຕ່ກີ້ເຈົ້າກໍບໍ່ໄດ້ຄິດເນາະ ໜີໄປຢູ່ອັນອາເມລິກາເທົ່າໃດປີເຈົ້າ? ເຈົ້າໄປແຕ່ປີ 1900 40 ປີ. 40 ປີເນາະ. ໄປຕອນໂຕຈັກປີ? 13 ປີ. ຄິດຈັ່ງໃດເຈົ້າຈັ່ງຢາກກັບມາຢາມຫັ້ນນະ ມາຄັ້ງທຳອິດນີ້ນະ? ເພາະວ່າຫຼາຍຄົນໄປຫຼາຍປີ. ຢ້ານລາວເຫັນວິດີໂອເຈົ້າຕິໂຈ້. ເຢ້. ແມ່ນບໍ່? ມັນຍັງມີສ່ວນເດ້ ຂ້ອຍວ່າ. ມີສ່ວນ. ແມ່ນບໍ່? ສຳພາດຜູ້ກ່ຽວເອງເບິ່ງ. ແມ່ນໆ. ເປີດຢູທູບມາແລ້ວເຫັນແຕ່ຄົນບ້ານນອກ. ແລ້ວກະມີສ່ວນແບບຕົກງານແດ່ ສວຍໂອກາດກໍເລີຍມາ. ໂອ້ ວ່າງງານ. ເອີ ວ່າງງານ ກິນເງິນວ່າງງານແລ້ວເຮົາກໍມາຫຼິ້ນ. ລະຊິຖາມເພິ່ນຢູ່ວ່າ ບາດກັບເມືອນີ້ຊິບໍ່ໄດ້ໄປຊື້ໄກ່ບໍ່? ໂອ້ ອ້າຍແນະນຳໂລດໃດ໋. ຮະ? ລົງຍົນໄປປຶບຫັ້ນນະ. ເອີ ໃຫ້ໂຕໄປຊອກຊື້ໄກ່ໂລດ ແລ້ວກໍຕົ້ມໄກ່ເຮັດພາຂວັນດີໆ ແລ້ວກໍເອີ້ນເອົາຂວັນກັບຄືນ. ເອີ ໂອ້ຍ ຍັງຂວັນໝໍຍັງລ່ອງລອຍຢູ່ສີຫອມຢູ່ ບໍ່ໄດ້ໃດ໋. ຢູ່ວຽງຈັນເນຍ ຍາມນີ້. ເອີ ຂວັນຊິໄປຢູ່ສີຫອມພຸ້ນນະ. ເອົາ ໝໍນອນຢູ່ຫັ້ນເດ. ໂອ້ ໝໍສ່ວນຫຼາຍພັກ ຕື່ນ ເນາະ ຕື່ນຂຶ້ນມາຄິດວ່າຕົວເອງຢູ່ສີຫອມຫັ້ນນະ ໝໍນອນພັກຢູ່ສີຫອມເດ. ໂອ້. ເອີ ໂອ້ ເວົ້າຂຳໆ. ເອີ ອັນນີ້ການແນະນຳຂອງເພິ່ນເດີ. ເອີ ເມື່ອຮອດປັບແລ້ວໄປ ຟ້າວໄປຊື້ໂລດເນາະ. ຊອກຊື້ໄກ່ໂລດ ຕົ້ມມັດເອົາຂວດເຂົ້າ ເອົາຂວດກັບຄືນ. ບໍ່ມີໃຜຫອມ ໄມ່ຄ່ອຍຫອມຜູ້ດຽວ. ເອີ ແມ່ອ້າຍຫົວເຫຼືອງ. ໂຮງຮ້ານຕຳແຊບ ດົງວາໂຊກ ສີສັນກໍງາມດີ. ພຸ້ນນະ ເບິ່ງ ມັນບໍ່ທຳມະດາເດ້ ມັນບັກຫຼາຍໆ ພຸ້ນນະ ມີແຕ່ຕຳນີ້ນະ. ຫຼາຍໂມງຂະໜາດ. ເອີ ໃສ່ ພາຖືກມາ ພາມາຖືກຮ້ານນີ້ນະ ເພິ່ນກຳລັງ ບໍ່ເຄີຍມາກິນຈັກເທື່ອ. ກຳລັງເມົາຄ້າງເດ້. ບໍ່ເຄີຍມາບໍ່? ແມ່ນ ເຮົາຢູ່ນຳເຂົາຢູ່ ແຕ່ບໍ່ໄດ້ເຄີຍມາກິນ. ສ່ວນຫຼາຍຈະບໍ່ໄດ້ມາທາງນີ້ຫຼາຍ. ມາໂຊນນີ້. ແມ່ນ ຢູ່ທາງແຄມຂອງ. ອັນ ຢູ່ໃກ້ກັນນະກັບເຂົາເຈົ້າ ພວກເຮົາ. ໃກ້ແລ້ວເນາະ. ແຕ່ຢູ່ເຖິງຊິຢູ່ໄກປານໃດ ບຸນວາສະໜາກໍໄດ້ພາເຮົາມາເຈີກັນຄືເກົ່າເນາະ. ບຸນວາສະໜາຫຼືເວນກຳ. ແລ້ວມີເຂົ້າມີຫຍັງສັ່ງມານຳບໍ່? ໄດ້ສັ່ງເຂົ້າ. ມີ ມີ ມີເຂົ້າ ມີປີ້ງ ມີຫຍັງເນາະ? ປີ້ງປາ ປີ້ງຫຍັງເພິ່ນມີຢູ່ບໍ່? ບໍ່ມີ. ບໍ່ມີເນາະ. ບໍ່ ມັນຍາກ. ຄັນວ່າອາດໄດ້ບໍ່ກັບນະ ພາກິນເຂົ້າປຸ້ນແຈ່ວຂີງ ບັດແຕ່ວປີໃໝ່. ຫື? ລາວຍັງບໍ່ກັບ ລາວຊິໄປໄທມາກ່ອນ. ອ້າຍບໍ່ມັກເຂົ້າປຸ້ນແຈ່ວຂີງ. ຈະພາໄປກິນ ຈະພາໄປປ່າກິນ ອັນນີ້ກໍລວກຊີ້ນ ລວກຍໍ ອ້າຍບໍ່ມັກ ປີ້ງໄກ່. ເຄີຍກິນນະ ບໍ່ກິນເຂົ້າປຸ້ນແຈ່ວຂີງ. ບໍ່ມັກກິນຫວາ? ບໍ່. ເປັນຫຍັງ? ເອົານ້ຳມາປຸ້ນ ແລ້ວກໍປາແດກໃສ່ ແລ້ວກໍມັນຈັ່ງໃດພຸ້ນລະ. ກໍມີຂີງມີຫຍັງເດ້. ເອີ ບໍ່ ສີສົ້ມ. ອັນຢູ່ຕ່າງປະເທດນີ້ຊິຫາກິນຍາກເດີໂຕນີ້. ແມ່ນສະໝໍ. ອັນນີ້ເພິ່ນເອີ້ນຕຳຫຍັງນີ້? ຕຳທະເລ. ຕຳທະເລ. ໂດຍ ຕຳປູ. ໂອ້ ໂອ້ ລົດຈັກຂະໜາດ. ສ່ວນຫຼາຍຢູ່ເພິ່ນຮ້ານອາຫານ ເພິ່ນຊິເຮັດແບບຕຳບັກຫຸ່ງທຳມະດາ. ມີຕຳບັກຫຸ່ງບໍ່? ເອີ ເຮັດຢູ່ ເຮັດຢູ່ບ້ານແບບນີ້. ສ່ວນຫຼາຍເຂົາເຮັດຢູ່ບ້ານ. ເອີ ເຮັດກິນຢູ່ບ້ານ. ແຕ່ວ່າລາຄາຊິບໍ່ຄືກັນເດີ. ຢູ່ພຸ້ນແພງບໍ່? ຮະ? ຢູ່ພຸ້ນຈະແພງບໍ່? ຊ່ຳນີ້ນີ້ ຢູ່ໂອກແລນຈະວ່າປະມານເທົ່າໃດຊ່ຳນີ້ນີ້? ຢ່າແມ່ນ 30 ພຸ້ນລະ. ຮະ? 30 ດອນ. 30 ເນາະ. ແມ່ນ ແມ່ນ ຄັນວ່າຕຳທະເລນີ້ຈະແພງ. ເມືອງລາວຢູ່ເປັນເມືອງໃຫຍ່ ມີຫຍັງກໍແພງ ຄ່າຄອງຊີບແພງ. ແມ່ນບໍ່? ບາງເທື່ອອາດຈະແມ່ນໄດ໋ ແຕ່ວ່າຢູ່ພຸ້ນປະມານ 30 ໂດລາ. ອັນນີ້ມັນມີກະປູ ມີກຸ້ງ ເປັນຕຳທະເລເດ້. ມີປາໝຶກພ້ອມ. ຄັນແບບຕຳບັກຫຸ່ງທຳມະດານີ້ ຊິມີຢູ່ປະມານໝ່ອງ 15 ດອນ ເຮົາຄິດວ່າ. ເຟຣສໂນເຮົານີ້ບໍ່ຮອດຕິ ບັກໂຈ? 12 ດອນນີ້ລະ. ເຟຣສໂນ ເຟຣສໂນກໍ ແມ່ນໃຜຮູ້ກໍຕອບໃຫ້ແດ່ ວ່າລາຄາເທົ່າໃດ. ເອີ ເອີ ແມ່ນລັດໃຈດີກໍໜີຈາກອາເມລິກາມາຫຼາຍປີແລ້ວ ບໍ່ໄດ້ຮູ້ຫັ້ນນະ. ບໍ່ຮູ້ເນາະ. ເຮົາສັ່ງເຂົ້າແຕ່ສອງຈານເດ້. ອ້າຍເອົາບໍ່? ນີ້ເພິ່ນເອີ້ນຫຍັງນີ້? ຜັດ ເພາະວ່າກິນ ວ່າກິນເຂົ້າກິນນະ. ອັນນີ້ຜັດຜົງຕົວນີ້ ຜັດຜົງຕົວນີ້ກໍດີ. ອີ່ມບໍ່ລະ? ອີ່ມ ອີ່ມ ອີ່ມ. ນີ້ມັນເປັນກະປູນີ້ມັນກະຫາຍາກເດ້ ຮູ້ບໍ່? ແພງເດ້. ກຸ້ງແດ່ ສະຄວິດແດ່ ສາມຢ່າງ. ຢູ່ພຸ້ນຄັນເວົ້າອາຫານທະເລນີ້ ມັນຢາກສູງແລ້ວນະ ລາຄານີ້. ມັນຫາຍາກບໍ່ຢູ່ອາຫານທະເລ? ບໍ່. ມັນກໍຢູ່ທະເລເລີຍເນາະ ໂອກແລນໃກ້ໆທະເລ. ອັນນັ້ນມາຫາ ແຕ່ມັນຂາຍແພງຢູ່ອາເມລິກາ. ມັນແພ ຄ່າຄອງຊີບແພງ ເງິນເດືອນເຂົາກໍແພງ ຄ່າເຊົ່າຄ່າເຮືອນຫຍັງກໍແພງ ຫຍັງກໍແພງໄປໝົດ. ມາຂອງເຮົາ ອັນນີ້ພັນຂີ້ເມົາ ລູກສາວກໍແພງ. ຢູ່ທີ່ຄ່າ ເຮົາເຮັດການເງິນເດືອນກໍບໍ່ໄດ້ຫຼາຍ ແຕ່ຄ່າຄອງຊີບກໍບໍ່ຫຼາຍເທົ່າຢູ່ ມັນກໍເປັນໄປນຳກັນຈັ່ງຊັ້ນ. ເພິ່ນເອີ້ນຜັດຂີ້ເມົາເນາະນີ້. ແມ່ນ. ໂອ້ ເພິ່ນໃສ່ອັນນັ້ນ ແຊບ. ຜັດຂີ້ເມົາເທົ່ານີ້. ເພິ່ນໃສ່ໄວໆນູໂດ. ກໍບໍ່ເຂົ້າໃຈເປັນຫຍັງຈັ່ງເອີ້ນຜັດຂີ້ເມົາເນາະວ່າ ໃສ່ ກິນແລ້ວເມົາ. ກິນແລ້ວເມົາເນາະ ບໍ່ຖ້າກິນເບຍ. ຂອງແຊບເວລາຄົນເມົາເລີຍ. ແໝ ແຊບນະ. ມີມາມ່າເດ້ ເຮົາມັກ ເຮົາມັກເດ້ ມີ ແຊບ. ອ້າຍໂຈ້ລາວກໍມີສະໂລແກນຂອງລາວໃດ໋ ໂຕຍັງບໍ່ເຄີຍໄດ້ຍິນແມ່ນບໍ່ ສະໂລແກນອ້າຍໂຈ້? ຮະ? ໂອ້ ມີ ເຮົາມັກ ມີ ຄັນຊິໃຫ້ຜູ້ອື່ນເວົ້າ ມັນກໍອາດຊິບໍ່ຄືລາວເວົ້າ ເພາະສະນັ້ນໃຫ້ອ້າຍໂຈ້ເວົ້າຊະ. ອ້າຍໂຈ້ວ່າຈັ່ງໃດກໍ ປະເທດລາວ ວ່າຈັ່ງໃດກໍ ມາຢ້ຽມຢາມປະເທດລາວ ແຕ່ລະມື້ ຈ່າຍເງິນແບບເສດຖີເງິນລ້ານ. ເອີ ອັນນີ້ແມ່ນຄຳອ້າຍໂຈ້ເດີ. ບາດກັບເມືອບ້ານ ກິນຕົ້ມໝີ່ຄືເກົ່າ. ໝີ່ຄືເກົ່າ. ສຳລັບເຮົາ ອັນນັ້ນເປັນສະໂລແກນຂອງເຮົາ. ເຮົາບໍ່ຢາກເວົ້າໃຫ້ຜິດໃຈບາງຄົນນະ ອັນນີ້ສຳລັບເຮົາ. ເອີ ເນາະ ບໍ່ໃຫ້ເປັນໃຜກັນນັ້ນເນາະ. ເອີ ດຣາມາເນາະ. ຂ້ອຍກໍມີສະໂລແກນຂອງຂ້ອຍຄືກັນ. ໂຈ້ຍັງບໍ່ເຄີຍໄດ້ຍິນຕິ? ບໍ່. ຂອງຂ້ອຍນີ້ ທຸກໆມື້ ແມ່ນວັນເສົາວັນທິດຂອງຂ້ອຍ. ເອີ ແຕ່ອ້າຍໂຈ້ກໍໄປເຮັດທຸກໆມື້ເປັນວັນເສົາ ອ້າຍໂຈ້ເວົ້າ. ແຕ່ສຳລັບຂ້ອຍທຸກໆມື້ແມ່ນວັນເສົາວັນທິດໝົດຢູ່ລາວ. ນີ້ຄັບ ເອົາເກັບດຽວ. How much? ຮະ? One only. ໂອ້. ເວລາເຮົາໄປຫຼິ້ນເນາະ ສາມຄົນນີ້ກະເຊບມານີ້ເນາະ ເພາະວ່າ three people ເອີ pitch in. ສາມຄົນກໍເຮົາຊິລວມພະລັງກັນ. ລວມພະລັງກັນ. ລວມພະລັງກັນ. ໄປເຮັດບຸນແລ້ວກະເສີມດວງປີໃໝ່ ຈະໄດ້ເຮງຕໍ່ໄປ. ເຮງຊິເຮງກວ່າເກົ່າອີກ. ເອີ. ໂອ້. ມັນຊິຊັ້ນແຫຼະ ຄັນບໍ່ເສີມດວງ ບໍ່ເຮັດບຸນກໍ ສຳລັບອ້າຍນີ້ ປີນີ້ອ້າຍນີ້ ອີຫຍັງເປັນເງິນເປັນຄຳ ຊອກອີຫຍັງເປັນເງິນເປັນຄຳໄປໝົດ ເຮງເລີຍ. ເອີ ຂໍຖາມນ້ອງສາວໆ ເປັນຈັ່ງໃດ ອາຫານມື້ນີ້ແຊບຢູ່ບໍ່? ແຊບ ແຊບແຮງ. ແຊບເນາະ. ຕຳແຊບດົງນາໂຊກເດີ. ຜູ້ໃດຢາກມາຊີມເນາະ ກໍມາແວ່ຮ້ານຂອງເພິ່ນ ຢູ່ໃກ້ສີ່ແຍກໄຟແດງເນາະ ດົງນາໂຊກ. ໂອເຄ ບັດນີ້ພວກເຮົາກໍຊິໄດ້ຂໍຈົບຄລິບນີ້ໄວ້ສ່ຳນີ້ຊະກ່ອນ. ຫ້ວຍ ຝົນຕົກ. ຝົນຕົກວັນນີ້. ໂອ້ ບໍ່ມີຫຍັງຊິເວົ້າບໍ່ ມິສເຕີລັດກັບມິສເຕີຕຸນ? ໂຊກດີປີໃໝ່ໝົດສູ່ຄົນເດີ. ຂໍໃຫ້ມີສຸຂະພາບແຂງແຮງຫັ້ນແຫຼະ ລ່ຳລວຍໝົດສູ່ຜູ້ສູ່ຄົນ. ທີ່ສຳຄັນ ແຂງໃຫຍ່ຍາວ. ອັນ ແປເບິ່ງດູ ເມຍກໍ ແຂງໃຫຍ່ຍາວ ເພິ່ນໝາຍຄວາມວ່າແນວໃດກໍ? ແຂງແຮງ. ແຂງໃຫ້ມັນແຂງແຮງ ໃຫຍ່ເດ້ ໃຫຍ່ນຳໜ້າທີ່ການງານ. ຍາວເດ້ ອາຍຸຍາວ. ມີອາຍຸຍືນຍາວ. ບໍ່ຕ້ອງເຂົ້າໃຈຜິດ. ນ້ອງສາວໆ ບໍ່ມີຫຍັງເວົ້າບໍ່? ບໍ່ອວຍພອນໃຫ້ FC ບໍ່? ອວຍພອນໃຫ້ເບິດທຸກຄົນເດີ ໂຊກດີປີໃໝ່ລາວເດີ. ຂໍຂອບໃຈກັນເດີ ຢູ່ດີມີແຮງເບິດທຸກຄົນ ແລ້ວກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.